ບໍ່ໄດ້ສັ່ງບໍ່? ຊິສັ່ງໜູໄປ. ຢ້ານວ່າຄຸຍກັບຜູ້ບ່າວແຫຼະ ໂອ້ຍ ລຸງຊິແມ່ນເອົາເງິນໃຫ້ເຮົາ ເຮົາເມື່ອຍເດ້ ຫຍັງຊີ້ນະ. ຄ່ຳນະຍັງບໍ່ເອົາໃຫ້. ບໍ່ເຄີຍສັ່ງ. ແມ່ນບໍ່? ແມ່ນ. ເວົ້າແຕ່ປາກໄດ້ຕົວຂະໜາດ. ເອົາແທ້. ບໍ່ເລືອກເຂົ້າເປືອກເຂົ້າສານ ມັນເຮົາບອກວ່າປາກແຫວ່ງຫູຫຼັງວີກ ເອົາບໍ່ ບໍ່ເອົາ. ໂອ້. ບໍ່ ບໍ່ອີ່ຫຼີ ບໍ່ ຈາກໃຈ ເຮົາບໍ່ເຄີຍສັ່ງລຸງນະ. ໂດຍ ເອົາ ມາພີ້ ຫຍັບມາ ຫຍັບມາ ຫຍັບມາ. ເອົາ ອັນນີ້ເງິນອ້າຍໃຫຍ່ໃຈດີເພິ່ນເນາະ. ໂຕຄຸຍກັນກັບເພິ່ນຢູ່ແລ້ວຫວາ? ໂດຍ ໜ້າຈະຮູ້. ຜູ້ໃຫຍ່ໃຈດີເພິ່ນທີ່ຊື້ກັນມາໃຫ້ນ້ອງ. ໂດຍ ທາງທີມງານພີ່ນ້ອງເອີຍ ເອີ້ນລາວອ້າຍໄກ່ ອ້າຍໄກ່ ເພາະວ່າລາວມັກຊື້ໄກ່ໃຫ້ນ້ອງຫົວລ້ຽງ ແລະ ມັກຊື້ໄກ່ໃຫ້ທາງນ້ອງພອນ. ນີ້ ອັນນີ້ເງິນ 1,200,000 ກັບ 50,000 ເດີຫຼ້າເດີ. ໂດຍ. ໂດຍ ສິ່ງສຳຄັນ ຄັນຊິຂອບບຸນຂອບຄຸນຢູ່ນີ້ກໍໄດ້ ຄັນຊິໂທໄປຂອບບຸນຂອບຄຸນກໍແລ້ວແຕ່ເທີ ເພາະວ່າເທີຄຸຍກັນຢູ່ ບໍ່ແມ່ນບໍ່? ໂດຍ. ອ້າຍເພິ່ນຊື່ຫຍັງເກາະ? ບໍ່ຮູ້. ເວົ້າແທ້. ແທ້. ບໍ່ແມ່ນຜູ້ບ່າວແມ່ນບໍ່? ບໍ່. ບໍ່ແມ່ນບໍ່? ບໍ່. ອ້າຍເພິ່ນຮູ້ສຶກເຮົາບໍ່ມີເງິນໃຊ້ ແມ່ນ. ແຕ່ເພິ່ນກໍຢາກຊົດຢາກຊ່ອຍເນາະ. ແມ່ນ. ສົມມຸດວ່າອ້າຍລາວຈີບນີ້ຊິໂອເຄບໍ່ເຮີ້ຍ? ເອົາຖາມ. ຍັງບໍ່ຮູ້. ຮະ? ຍັງບໍ່ຮູ້. ຍັງບໍ່ຮູ້ເນາະ. ໂດຍ. ອ່ະເນາະ ເພິ່ນເນາະ ທາງທີມງານກະເດີນທາງເມືອບ້ານເມືອຊ່ອງກັນ ຫຼາຍຄູ່ຫຼາຍຄົນເພິ່ນເນາະ ມີທາງອັນວ່າ ບ່າວຈັນ ແລະກະທາງບ່າວບຸນສາລະວັນ ທາງບ່າວຕູນ ບ່າວໄລເນາະ ເພິ່ນເນາະ. ຢູ່ນີ້ກະຕອນນີ້ກະມີແຕ່ລຸງເຮີມ ແລະກະທາງບ່າວບຸນບ້ານປ່າ ແລະກະທາງບ່າວຊຽງ ແລະກະບ່າວເຜິ້ງ ພຸ້ນແຫຼະພີ່ນ້ອງເອີຍ ໃກ້ໆປີໃໝ່ພຸ້ນແຫຼະ ຊິເດີນທາງລົງໄປບ້ານໄປຊ່ອງເນາະ ເພິ່ນເນາະ ໄປເຂົ້າດົງເຂົ້າດາວ ກະອີກສອງສາມມື້. ມື້ນີ້ກະເປັນວັນທີ 28 ພີ່ນ້ອງເອີຍ ເປັນວັນຄ້າຍວັນເກີດຂອງອີຫຼ້າຈັນເນາະ ເພິ່ນເນາະ. ມື້ເຊົ້ານີ້ກໍນ້ຳຕາພາງຍາວໆໄປເທື່ອໜຶ່ງແລ້ວ ພີ່ນ້ອງເອີຍເນາະ. ເອົາ ແນວໃດກໍຕາມແຕ່ເດີ ຂໍໃຫ້ມີຄວາມສຸກ ຂໍໃຫ້ລ່ຳໆລວຍໆ ວັນເກີດປີໃໝ່ທາງອີຫຼ້ານ້ອຍເພິ່ນ. ໂດຍ ແຕ່ວ່ານ້ອງເລີ່ມດີຂຶ້ນແລ້ວ ແຕ່ວ່າເອື້ອຍເລີ່ມໂສກ ເລີ່ມເສົ້າ ເລີ່ມເຫງົາ ເລີ່ມຫງອຍອີກແລ້ວ. ຈັກແມ່ນເປັນແນວໃດ ໜາວຫຼືວ່າແນວໃດບຸນີ້ເນາະ. ໂອ້ຍ ກິນເຂົ້າບໍ່ອີ່ມບໍ່ ເປັນແນວໃດນາງ ໂຕຄືເສົ້າແທ້? ສະບາຍດີ. ໂດຍ ສະບາຍດີ. ບໍ່ ເປັນແນວໃດຄືເສົ້າແທ້? ບໍ່ໄດ້ເສົ້າ. ແທ້? ແທ້. ເຮົາຮູ້ຢູ່ວ່າໂຕເສົ້າເພາະຫຍັງ. ສຽງຕູ້ນີ້ເລີ່ມມາ ມື້ອື່ນນີ້ຕ້ອງເປັນງານແຕ່ງ ເງິນໃສ່ຊອງບໍ່ມີແນ່ໆລະ. ແມ່ນບໍ່? ເຮີ ບໍ່ ເງິນໃສ່ຊອງບໍ່ມີ. ແມ່ນ. ຊິໂສກຊິເສົ້າປານນັ້ນ ບໍ່ໃຫ້ເງິນໃສ່ຊອງ ບໍ່ມີກໍໄປຊ່ອຍຊື້ກໍບໍ່ໄດ້ບໍ? ເຮີ ບໍ່ໄດ້ຊະບໍ? ໂອ້ ຢາກອາຍໝູ່. ເວົ້າງ່າຍວ່າໃສ່ຊຸດງາມຊິໄປຟ້ອນລຳວົງກະບໍ່ໄດ້ໃສ່ຊອງ ກິນຫຍັງກະນິດຂະໜຽມນະ ເວົ້າງ່າຍເນາະ ກິນຫຍັງກະຮູ້ສຶກວ່າ ຮູ້ສຶກຜິດຈັ່ງຊີ້ນະ. ປົກກະຕິເຂົາເຈົ້າໃສ່ກັນເທົ່າໃດຢູ່ບ້ານນີ້? ແລ້ວແຕ່ເຮົາມີ ເຮົາຊິ ແລ້ວໃສ່ເທົ່າໃດກໍແລ້ວແຕ່ 50 ແສນໜຶ່ງເນາະ ປະມານນີ້ແຫຼະ ບ້ານໆເຮົາເນາະ. ເພິ່ນເຮັດຊອງແມ່ນບໍ່ລະ? ແມ່ນ. ເພິ່ນເຊີນຫຼາຍບ້ານຢູ່ບໍ່? ຫຼາຍ. ຫຼາຍບ້ານ. ແມ່ນ ແບບເຮົາມີໝູ່ຫຼາຍ ແລ້ວກໍພີ່ນ້ອງຫຼາຍ ເຮົາກໍເຊີນ. ອໍ ໝູ່ລຸ້ນດຽວກັນນີ້ເນາະ ແລ້ວກໍພີ່ນ້ອງເຮົາຢູ່ບ້ານອື່ນບ້ານຫຍັງກໍເຊີນຊີ້ເນາະ. ແມ່ນ. ໂດຍ ໄດ້ໄປແຕ່ງານແຕ່ງໝູ່ ມື້ໃດຊິພໍ້ງານແຕ່ງຕົວເອງລະບັດນີ້? ມື້ອື່ນ ມື້ອື່ນງານແຕ່ງເຈົ້າບໍ? ໂອ້ ໂດຍ ໂດຍ ເອົາ ພີ່ນ້ອງເອີຍ ໄປງານດອງໝູ່ກ່ອນ ເຮົາຟ້າວ ຊິໄປເຮັດງານກ່ອນ. ໄປເຮັດງານຢູ່ໃສ? ຢູ່ວຽງ. ຢູ່ວຽງ. ໂດຍ ວັນເກີດເດືອນໃດເກາະ ວັນເກີດໂຕ? ເດືອນ 4. ເດືອນ 4. ໂດຍ ເລີຍວັນເກີດກ່ອນໄດ້ຈັ່ງໄປເດີ ຫຼິ້ນບຸນປີມົງປີໃໝ່ກ່ອນນະ ຈັ່ງໄປ. ໂດຍ ຢູ່ຮອດເດືອນ 4 ພັດຮອດມື້ວັນເກີດກໍບໍ່ມີເງິນຊິຈັດວັນເກີດ ກໍຢູ່ໄປ. ໂດຍ ໂດຍ ມື້ແລງນີ້ຊິຊື້ເຄ້ກມາໃຫ້ນ້ອງຢູ່ບໍ່ ຫຼືວ່າບໍ່ໄດ້ຊື້? ຮະ? ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ໂດຍ ແມ່ຈັດວັນເກີດ ວັນເກີດ. ມື້ແລງຈັດວັນເກີດຢູ່ບໍ່ລະ? ວ່າຊິຈັດ ຢູ່ແຕ່ເງິນຊື້ຊຸດນີ້ ແລ້ວກະແປງໂທລະສັບ. ເງິນຊິໄປຊື້ຊຸດນຳແດ່. ໂດຍ. ຊິໄປແປງໂທລະສັບນຳແດ່. ໂດຍ. ອາຈານວັນເກີດມັນມີຫຍັງ ກໍມີແຕ່ເຄ້ກຫັ້ນ ກະເລັກໆນ້ອຍໆ ຊື້ຂະໜົມ. ແລ້ວຄັນວ່າໝູ່ມາຫຼາຍ ກະລຸງແນະນຳຢ່າງໜຶ່ງທີ່ມັນບໍ່ເປືອງເນາະ ຊື້ໜັງເຂັມຫຼາຍເອີຍ. ຊື້ໜັງເຂັມ ແລ້ວກະຊື້ມາມ່າ ຊື້ປາກະປ໋ອງ ຊື້ໄຂ່ມາຕົ້ມ ຖ້ວຍໃຜຖ້ວຍມັນໃຫ້ອີ່ມຄືກັນເຮີ້ຍ ວັນເກີດ. ແຕ່ເບຍເດ້. ຮະ? ໝູ່ກໍຢາກກິນເນາະ. ເບຍບໍ? ໂດຍ. ບໍ່ເປັນຫຍັງ ສອງຊາວ ເຫຼົ້າຂາວເມືອງຄົງ ແພັກດຽວ. ໃຜມັກເມົາສ່ຳໃດກໍເອົາຢູ່ໃນຫັ້ນເລີຍ. ເອົາຈັດແບບງ່າຍໆເນາະ ເອົາຕາມງົບປະມານເຮົາຫັ້ນແຫຼ້ວ. ເອົາແທ້ ເວົ້າອີ່ຫຼີ ຫຼືວ່າລໍທາງບ່າວບຸນສາລະວັນຂຶ້ນມາຮອບໜ້າກັນບໍ່ ຫຼືວ່າແນວໃດ? ແຕ່ມັນ ມື້ນີ້ເປັນວັນເກີດເນາະ ເຮົາກໍຕ້ອງຢາກເປົ່າເຄ້ກເນາະ. ມັນເປັນມື້ນີ້ເນາະ. ແມ່ນແທ້ ໂຕນະ ຍ້ອນຫຼັງເອົາໄດ້ໂຕນະ. ໂອ້ ບໍ່ແມ່ນວັນເກີດໂຕ ໂຕກໍເວົ້າໄດ້ແຫຼະ. ເອົາ ໄຫ້ອີກແລ້ວ. ເອົາ ເວົ້າສ່ຳນີ້ຊື່ກໍໄຫ້. ໃຜໄຫ້? ເຈົ້າຫັ້ນແຫຼະ. ບໍ່ໄດ້ໄຫ້. ໂອ້ ເປັນຫຍັງ ຖາມອີ່ຫຼີ ເປັນຫຍັງ ເປັນຫຍັງ ເວົ້າຄືໂສກຄືເສົ້າ. ເຖິງຊິຍິ້ມກໍຕາມ ແຕ່ສີໜ້າມັນບົ່ງບອກວ່າໂຕເສົ້າ. ບໍ່ໄດ້ເສົ້າ. ບໍ່ໄດ້ເສົ້າຫວາ? ແທ້. ສັນຍາ. ສັນຍາ. ສາບານ. ໂດຍ ອັນນີ້ເພິ່ນຊິມາງານແຕ່ງບໍ່ນາງ? ແມ່ນ ເພິ່ນຊິມາ. ອັນນີ້ເພິ່ນຕຽມງານແຕ່ງບໍ່ລະ ຫຼືວ່າແນວໃດລູກ? ອໍ ອັນນີ້ນີ້ ເອົາ ງານແຕ່ງບ້ານເຈົ້ານີ້ຂາຍເຄື່ອງບໍ່ ຍາມມື້ແລງຊີ້ນະ? ໝາຍຄວາມວ່າມື້ແລງນີ້ມີງານ ມີຂາຍເຄື່ອງ ແມ່ນບໍ່? ໂອ້ ບໍ່ໄດ້ເຄີຍໄປງານແຕ່ງຢູ່ພີ້ຈັກເທື່ອເດ້ ພໍດີມາຢູ່ທາງນີ້ກໍຫຼາຍ. ແຕ່ວ່າເຂົາມາຂາຍຊື່ໆ. ມື້ອື່ນເຊົ້າແລ້ວເພິ່ນມາຂາຍ ຫຼືວ່າມື້ແລງ? ບໍ່ ບອກລຸງມື້ອື່ນກໍເຂົ້ານຳກັນ. ເຂົ້າຈັ່ງໃດ ເພິ່ນບໍ່ໄດ້ເຊີນລຸງ. ອ້າວ ເຂົາບໍ່ເຊີນນ້ອງເດ້. ເຂົ້ານຳກັນ ແບບເຂົາເຊີນເດ້ ແບບ ອໍ ໃສ່ເງິນນຳກັນຊີ້ເນາະ. ເຂົ້າໄປນຳກັນເນາະ ໄດ້ບໍ່? ນ້ອງໃສ່ ແບບລຸງຊິເຂົ້າໄປກໍໄດ້ ເຂົ້າໄປນຳນ້ອງ. ບໍ່ ເຂົ້າໄປຖ່າຍຄລິບຊື່ດອກ ແຕ່ເຂົ້າຖ່າຍບໍ່ໄດ້ດອກມື້ອື່ນ ເພາະວ່າຢ້ານເພິ່ນເຂົາເຈົ້າເປີດເພງເນາະ. ໂອ້ ເຂົາເປີດເພງດັງ. ໂດຍ. ກໍເຂົ້າໄປກິນນຳກັນ. ຢູ່ບ້ານເຈົ້ານີ້ ເວລາງານແຕ່ງນີ້ ມີໝໍທຳບໍ່ນາງ? ໝໍສວດ ບໍ່ມີບໍ່? ມັນກໍຕ້ອງມີນະຫຼ້າ ເຈົ້າຢ່າມາເວົ້າຄື. ໂດຍ. ເວລາເຮົາຜູກແຂນຫັ້ນນະ. ໂດຍ ກໍຕ້ອງມີໝໍສວດແມ່ນບໍ່? ສວດແລ້ວກໍປ້ອນໄຂ່ ອີ່ຫຍັງຊີ້ນະ. ແຕ່ວ່າຢູ່ບ້ານນ້ອງບໍ່ໄດ້ປ້ອນໄຂ່. ບໍ່ໄດ້ປ້ອນບໍ່? ໂອ້ ຄືບໍ່ຮູ້ຈັກກັນເນາະ ວ່າເພິ່ງນີ້ເນາະ. ລາວໄປຫານ້ອງບຸດບໍ່ຈັກ ພີ່ນ້ອງເອີຍເນາະ. ວົນມາທາງນີ້ກ່ອນ. ຢາກຈັດຢູ່ບໍ່ວັນເກີດມື້ແລງ? ກໍຢາກຈັດຢູ່. ໃຫ້ຢືມກ່ອນມາ ໃຫ້ຢືມກ່ອນ. ບໍ່ມີຄືກັນ ແຕ່ວ່າຊິໃຫ້ຢືມກ່ອນນີ້. ໂດຍ ແທ້ ເວົ້າອີ່ຫຼີ. ມັນເປືອງປານໃດເຮີ້ຍ ເບຍນີ້ ຕ້ອງມີແມ່ນບໍ່? ຄັນຈັດວັນເກີດຕ້ອງມີເບຍບໍ່? ຕ້ອງມີ ເພາະວ່າໝູ່ຢາກກິນເດ້. ໝູ່ຢາກກິນ. ໂດຍ. ໂອ້ ໂດຍ. ມີຫຍັງແດ່ ສະເພາະສົມມຸດວ່າຈັດວັນເກີດມີຫຍັງແດ່? ມີລູກຊີ້ນ ຮອດດອກ ແລ້ວກະເບຍ ຕາມດຽວ. ສ່ຳທີ່ເຮົາຫາໄດ້. ໂດຍ. ແຕ່ຫຼັກໆນີ້ກໍຄືຕ້ອງມີເຄ້ກເນາະ ເຮີ້ຍເນາະ. ໂດຍ. ຈຶ່ງຈັດວັນເກີດໄດ້. ໂອ້ຍ ລຸງຄືບໍ່ຖືກເລກແດ່ວ່າຊິ ອັນວ່າ ຊ່ອຍອັນວ່າອອກ ຊ່ອຍອອກໝູກະທະຈັກຊຸດນີ້ນະ. ເອົາ ເຄີຍຈັດວັນເກີດຢູ່ບໍ່ລະ? ບໍ່ເຄີຍ. ບໍ່ເຄີຍຈັກເທື່ອ. ບໍ່ເຄີຍ. ຕັ້ງແຕ່ເກີດມາບໍ່ເຄີຍຈັກເທື່ອ. ແຕ່ວ່າຊິຈັດນີ້ກະຄັ້ງແລກເລີຍ. ຄັນວ່າໄດ້ຈັດຫັ້ນໃດ? ໂດຍ. ຄັ້ງແລກຂອງເຈົ້າເລີຍ? ໂດຍ. ໂອ້ ຄັ້ງແລກໃນຊີວິດ. ໂດຍ ແຕ່ວ່າບໍ່ຮູ້ວ່າ 17 ປີບໍ່ເຄີຍຈັດວັນເກີດ. ທີ່ຜ່ານມາກໍບໍ່ເຄີຍຈັດຈັກເທື່ອ? ບໍ່ເຄີຍ. ໂອ້ ໂດຍ. ເວົ້າງ່າຍວ່າບໍ່ເຄີຍອັນນີ້ຈັກເທື່ອ. ອັນນີ້ຊິເທື່ອແລກ. ໂດຍ. ແຕ່ວ່າບໍ່ຮູ້ວ່າຊິໄດ້ຈັດຫຼືບໍ່ໄດ້ຈັດໂຕນີ້ກໍໄດ້. ໂດຍ. ໂດຍ ມັນຕ້ອງຖາມເອື້ອຍຫົວກັບແມ່ນົມເດີ ວ່າເອື້ອຍຫົວກັບແມ່ນົມມີກຳລັງຈັດໃຫ້ບໍ່? ຫົວ. ໂດຍ. ມີຕິດໂຕຢູ່ເທົ່າໃດລະຕອນນີ້? ບໍ່ມີ. ຮະ? ບໍ່ເຫຼືອ. ເວົ້າອີ່ຫຼີ. ຊິໄປໃສ່ຊອງ ຊ່ອຍງານແຕ່ງມື້ອື່ນ ຊິເອົາໃສລະ? ບໍ່ມີ. ຮະ? ຂໍເງິນແມ່. ຮະ? ຂໍເງິນແມ່. ຂໍເງິນແມ່. ແມ່ໜຸ່ມລາວໄປເອົາມາແຕ່ໃສ? ຊິໄປຂໍນຳແມ່ໜຸ່ມ ແມ່ໜຸ່ມຊິເອົາມາແຕ່ໃສ? ຖາມວ່າ ແມ່ໜຸ່ມລາວກໍບໍ່ໄດ້ມີວຽກມີງານເຮັດເດ້ຫັ້ນນະ ຊິໄປເອົານຳແມ່ໜຸ່ມຈັ່ງໃດ? ເບາະ ລຸງຖາມເຈົ້າແດ່. ໂອ້ຍ ບໍ່ມີກໍບໍ່ໃຊ້. ລຸງກໍບອກຢູ່ ຕັ້ງແຕ່ເບິດຝົນ ຜູ້ປູກໝາກແຕງໄວ້ຂາຍ ກໍຍັງເວົ້າຢູ່ ພໍໄດ້ຊ່ອຍງານແຕ່ງເຂົາ ເດືອນ 2 ເດືອນ 4 ປູກມັນຍັງນ້ອຍ ເພິ່ນກໍຫາບໍ່ທັນແລ້ວເນາະ. ນອນຫຼັບບໍ່ມື້ແລງ? ຖາມອີກແລ້ວ ຊິຖາມອີກເທື່ອໜຶ່ງ ນອນຫຼັບຢູ່ບໍ່? ຢ້ານບໍ່ຫຼັບເພາະວ່າຫຍັງ? ເພາະວ່າຢ້ານບໍ່ມີເງິນໃສ່ຊອງ. ຂະມັງແດ່ເນາະເຮີ້ຍເນາະ. ໂອ້ ອີຫຍັງນາງ? ໂດຍ ສະບາຍດີເດີ. ໂດຍ ສະບາຍດີ. ໂອ້ຍເນາະ ນັ່ງຄ້ຳຄາງເບິ່ງກັນເຊີຍຢູ່ ຜູ້ໜຶ່ງເສົ້າຊິເປັນຊິອື່ນແຫຼະ. ຈັກໂມງ? ຮະ? 2 ໂມງ 3 ໂມງລະ. ຟ້າວໄປໃສ? ຢ່າຟ້າວ ຊື້ຊຸດ ບໍ່ ໄປສົ່ງຈັນ. ໂອ້ ຊິໄປຊື້ຊຸດມາໃສ່ມື້ອື່ນນີ້. ແມ່ນ ຢ້ານບໍ່ທັນ ເພາະມີໝູ່ມີຊຸດ ເຮົາກໍຍັງມີຄືກັນ. ໝູ່ມີຊຸດແຫຼະ ເຈົ້າຂອງຢາກມີຊຸດຄືກັນ. ໂດຍ ຊິໄປຊື້ຊຸດ ໂດຍ ມາໃສ່ງານແຕ່ງມື້ອື່ນນີ້. ໂດຍ ຟ້າວແມ່ນບໍ່ນີ້ນະ? ຟ້າວ ໂອ້ ຈັກໜ້ອຍ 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 ຊິຄ່ຳແລ້ວ ຈັກໜ້ອຍ ເບິ່ງກ່ອນ ເບິ່ງເວລາກ່ອນ. ມາ ໂອ້ ຍັງໄດ້ຢູ່ ໄດ້ຢູ່ ໄດ້ຢູ່ ທັນຢູ່ດອກ ທັນຢູ່ດອກ. ອີກບໍ່ທັນລະ ລະວັງ. ໂດຍ ຊິຮັບຜິດຊອບຄັນບໍ່ທັນຫັ້ນນະ. ໂດຍ ບໍ່ເປັນຫຍັງ ຄັນວ່າບໍ່ມີຊຸດກະໃສ່ກາງເກງໄປເລີຍ ມື້ອື່ນນີ້ລຸງຊິໃສ່ເປັນໝູ່. ອາຍເຂົາ. ອາຍໃຜເນາະ? ເບິ່ງເຕັມ ໝູ່ແຕ່ລະຄົນເບິດບ້ານນີ້ມີຊຸຄົນເບາະ ຊຸດອະ? ກໍບໍ່ຮູ້ ບາງຄົນກໍມີ ບາງຄົນມີ. ຫົວເຈົ້າມີແດ່ລະ? ຮະ? ໄປຖອຍມາຕອນໃດ? ຮະ? ໄປລອຍຖອຍມາຕອນໃດ? ຮະ? ບໍ່ມີ ຢາກຊື້. ແທ້ ບໍ່ແທ້? ແທ້. ໂອ້ ທຳມະດານີ້ແຫຼະ ພໍໄດ້ໃສ່ນຳເຂົາຢູ່. ເອີ ເອົາສ່ຳທີ່ເຮົາມີນະລຸງເນາະ. ໂດຍ ເອົາສ່ຳທີ່ເຮົາມີລະ ເອົາສ່ຳທີ່ເຮົາມີ ບໍ່ຕ້ອງໄປອັນນີ້ຫຍັງເນາະ. ໄປເດີ. ໄປໃສລະ? ໄປວັດເຊີ ລຸງມາແຕ່ເຊົ້າ. ຈັກໂມງ? 10 ໂມງ ເຂົາ 7 ໂມງ ກໍກິນເຂົ້າຢູ່ຫັ້ນ. ໄດ້ ໃສ່ 50 ພັນ. ບໍ່ບຸນມັນປາ. ເຈົ້າກໍບອກເພິ່ນຕິລະ ກໍຕ້ອງໃຫ້ເຈົ້າສາວທີ່ມາເຊີນເນາະ ໃຫ້ ເອົ້າ ເຈົ້າສາວເຊີນເຮົາເດ້ ເຮົາຢາກໃຫ້ລຸງໄປກິນນຳແດ່ ເຮົາມີຊອງ. ກິນນຳບໍ່ປານໃດດອກ ຢາກໄປເຫັນບັນຍາກາດຊື່ໆ. ເອົ້າ ກໍພາໄປເບິ່ງ. ມ່ວນແຮງ. ມ່ວນບໍ່ລະ? ມ່ວນແຮງ. ອໍ ຜູ້ສາວ. ເອົາ ເວົ້າແບບໃດ ຊິເປັນຫຍັງ ຜູ້ສາວ ຜູ້ສາວເປັນຈັ່ງໃດ? ຜູ້ສາວກໍຫຼາຍ. ຜູ້ສາວຫຼາຍ. ມີແຕ່ຜູ້ສາວງາມໆ ມາເຊີນເຂົາແຕ່ງຕົວ. ອໍ ແຕ່ງຕົວແຂ່ງກັນ. ເຂົາໃສ່ຊຸດ ເຂົາຮັບແຂກ ມື້ອື່ນທຸກຄົນໄດ້ຮັບແຂກ. ອໍ ຜູ້ສາວທີ່ຕຽມ ໃສ່ຊຸດໄປຮັບແຂກ. ຕຽມໂຕຊິຮັບແຂກ ມື້ອື່ນເຂົາເຈົ້າມາງານແຕ່ງ. ໂດຍ. ໂອ້ ໂດຍ ໂດຍ. ເລົ່າໃຫ້ເຂົາແດ່. ໂດຍ ແມ່ໜຸ່ມມີຫຍັງຊຸດນະ ໄປຮັບແຂກມື້ອື່ນນັ້ນແມ່? ກໍເລີຍພໍມີຊື້ຊຸດ ຢາກໄປຮັບແຂກມື້ອື່ນ. ຢ້ານບໍ່ທັນຮັບແຂກມື້ອື່ນ. ໂດຍ. ໄດ້ຢູ່ດອກ ໄດ້ຢູ່ດອກ ດຽວພາ ດຽວໃຫ້ອັນວ່າໄອ້ຫົວພາໄປ ນ້ອງຫົວເນາະ. ໄດ້ຢູ່ເນາະນາງເນາະ. ຄືກົດດັນກົດຫຍັງແທ້ວະ ຄືເຮົາເປັນຄົນຜິດນີ້ແມ່ນແມ່ ນ້ອງໆ ນ້ອງໆເພິ່ນຢາກໄປເດ້ ຄືເຮົາເປັນຄົນຜິດນີ້. ເອົາ ບໍ່ໄດ້ຖ່າຍຊື່ໆດອກ ພໍດີວ່າອ້າຍເພິ່ນຢູ່ທາງຝັ່ງໄທ ບໍ່ຮູ້ວ່າດົນຈິດດົນໃຈຫຍັງມື້ນີ້ ຝາກເງິນມາໃຫ້ນ້ອງຫົວໃຊ້ແດ່ເດີ ວ່າຊັ້ນວ່າ. ເວົ້າແທ້ໃດ໋ ບໍ່ແມ່ນຄຸຍກັນຢູ່ບໍ່ຈັກອັນນີ້ເບາະ? ບໍ່ ຄຸຍກັນຍັງ? ຄຸຍ. ຄຸຍແລ້ວ. ໂອ້ຍ ຈັ່ງພໍມັນຈະບໍ່ຕື່ນເຕັ້ນອີ່ຫຍັງ ພີ່ນ້ອງເອີຍ. ເອີ ອັນຄຸຍກັນຮຽບຮ້ອຍແລ້ວ ໂອ້ ຈັ່ງພໍເດີຊັ້ນນະ. ກໍໂທມາບອກ. ໂທມາບອກແລ້ວ. ໂອ້ຍ ອ້າຍເອີຍ ບັດນີ້ຄັນເຈົ້າຝາກເງິນມາ ເຈົ້າບໍ່ໂທບອກນ້ອງເພິ່ນເດີ ນ້ອງເພິ່ນບໍ່ຕື່ນເຕັ້ນ. ລຸງກໍແປກຢູ່ ພີ່ນ້ອງເອີຍ ມື້ນີ້ເພິ່ນໂທຫາລຸງສອງສາມສາຍ. ເອີ. ໂດຍ ແມ່ນຫຍັງ ເປັນຫຍັງນາງ ມາລະ ຮະ ມັນເປັນຫຍັງ? ໂອ້ ໄອ້ຜູ້ພ້າວນີ້ກໍຈະກົດດັນກັນດີກວ່າ ໃຫ້ແຕ່ໄດ້ 13 ນາທີເນາະ. ຈັກໜ້ອຍ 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 ລອຍ ຈັກໜ້ອຍ ຈັກໜ້ອຍ ແປັບໜຶ່ງ. ໂດຍ ແປັບໜຶ່ງ ແປັບໜຶ່ງ. ໄອ້ຜູ້ນັ້ນກໍພ້າວໆເນາະ. ມື້ອື່ນຊິແຕ່ງຊຸດແບບໃດ? ຖາມແດ່ ຂໍອະນຸຍາດຖາມ. ຊຸດແບບໃດກໍທຳມະດາຫັ້ນແຫຼະ. ໂດຍ ໃສ່ສີດຽວກັບບໍ່ກັບຫົວ? ບໍ່ ແດງ ຂ້ອຍແດງຊ້ຳ. ອັນນີ້ແດງຊ້ຳ ອັນນີ້ສີຟ້າ. ອີຫຼ້າ ສີດຳ. ບໍ່ແມ່ນລະ ບໍ່ແມ່ນລະ ບໍ່ແມ່ນລະ. ສີເຫຼືອງ ສີເຫຼືອງ ສີເຫຼືອງ. ໂອ້ຍເນາະ ມັນຊິບໍ່ຄືກາຄາບພິກຊະບໍ່ລະບັດນີ້ນະ. ບໍ່ ຈັນກໍເອົາສີຄືຂ້ອຍຫັ້ນແຫຼະ ແດງຊ້ຳ ມັນຈະງາມ. ມັນຊິງາມຢູ່ບໍ່? ເປັນຄືມັນຕັດ ມັນຕັດ. ເພາະວ່າຊື້ແລ້ວຕັດຢູ່ຫັ້ນເລີຍໄດ້ບໍ່? ໄດ້. ອໍ ເຮົາ ສີແດງ ສີຟ້າ ອໍ ຊື້ແລ້ວຕັດຢູ່ຫັ້ນເລີຍ. ເຂົາຫຍິບໃຫ້ເລີຍ. ມີເງິນເທົ່າໃດຊິໄປອັນວ່າອັນຊື້ຊຸດນະ? ຮະ? ເງິນບໍ່ພໍ ເງິນບໍ່ພໍກັບເພື່ອ ປະມານ 3 ແສນ 4 ແສນນີ້ແຫຼະ. 3-4 ແສນ. ໂດຍ. ຈົ່ງໄວ້ຊື້ເຄ້ກໃຫ້ເດີ. ໂອ້ຍ ລຸງເວົ້າຢູ່ວ່າຊິອອກກັບໄອ້ຫົວຢູ່ ໃຫ້ໄອ້ຫົວອອກແສນໜຶ່ງ ດຽວລຸງຊິອອກ 50 ພັນ ຊື້ເຄ້ກມາໃຫ້ເຈົ້າເປົ່າ. ເປົ່າເຄ້ກແລ້ວກໍນອນເລີຍເດ້ເຮີ້ຍ ບໍ່ຕ້ອງກິນຫຍັງເລີຍຊີ້ນະ. ຮະ? ຊື້ຢູ່ບ້ານດົງກໍໄດ້ ເຄ້ກນະບໍ່? ແມ່ນ. ໂດຍ ຊື້ປູນກໍໄດ້ ຊື້ຢູ່ບ້ານດົງກໍໄດ້. ຊື້ຢູ່ບ້ານດົງມັນບໍ່ໄກ ຊື້ປູນກໍ ໄດ້. ໂດຍ. 50 ພັນ. ເຮົາ ເຈົ້າກັບມາກໍຊື້ມາເລີຍຊີ້ເນາະ. ບໍ່ແມ່ນຕອນຊິໄປກໍສັ່ງກ່ອນ ສັ່ງກ່ອນມາແລ້ວຈຶ່ງເອົາ. ໂດຍເນາະ. 50 ພັນກໍໄດ້ ໄດ້. ໂອ້ ມັນນ້ອຍໂພດ ເຫັນວ່າ 50 ພັນ. 80 ພັນ 70 80 ພັນ. ໂດຍ ໂດຍ. ແຕ່ວ່າແນວໃດກໍຕາມແຕ່ ມື້ນີ້ບໍ່ຮູ້ວ່າເປັນຫຍັງໃນຫົວເອີຍ. ເບິ່ງຈາກຄວາມຮູ້ສຶກວ່າ ຮູ້ສຶກວ່າໂຕເສົ້າໆ. ບໍ່ໄດ້ເສົ້າ. ເອົາອີ່ຫຼີ ເສົ້າອີ່ຫຼີ. ໄປຖືກໂຕໃດມາ ຖາມແດ່. ຖືກຢາພິດ. ຖືກຢາພິດເຂົາກິນມາ. ມາຈັນ ມາ ມາຈັບກ້ອງໃຫ້ລຸງແດ່ ມາ ອີ່ຫຼ້າ ແປັບໜຶ່ງ ຊິມອບເງິນໃຫ້ຫົວກ່ອນ. ຄືໂພດຄືໂພແທ້ບໍ່ເຮີ້ຍ? ບໍ່ ຮະ ບໍ່ ໂຕເປັນຫຍັງ? ເຮົາຢາກຖາມໂຕ ໂຕເປັນຫຍັງ? ບໍ່ ເປັນຫຍັງ? ຫຍັບມານີ້ ໂອ້ຍເນາະ ຈັ່ງພໍເດີ ຈັ່ງອັນວ່າ ອັນນີ້ ບໍ່ຕະຫຼົກ ບໍ່ຕະຫຼົກນຳ ບໍ່ຕະຫຼົກນຳຈັກດີ້ເລີຍ. ແມ່ນ. ໂດຍ ເອົາ ພີ່ນ້ອງເອີຍ ອັນນີ້ກໍຄືເງິນທາງອ້າຍໃຫຍ່ໃຈດີ ເພິ່ນຢູ່ທາງຝັ່ງໄທ ເພິ່ນຝາກມາທາງບັນຊີລຸງເຮີມມື້ຄືນນີ້ເນາະ. ແຕ່ວ່າທັງນີ້ທັງນັ້ນກໍເງິນ 2,000 ບາດ ມັນໄດ້ຢູ່ 1,300,000 ກີບ ເພາະວ່າມັນ 650,000 ກີບ ແຕ່ວ່າລຸງໄປກົດອອກມາ ມັນຫັກຄ່າທຳນຽມໄປ 50 ພັນ ເຫຼືອຍັງ 1,200,000 ກີບໄປແລ້ວເດ້. ເພາະມັນຫຼາຍທອດຫຼາຍຕອນ ເພາະວ່າລຸງໂອນເຂົ້າໄປເຮືອນນ້ອງຕ້າ ໃຫ້ນ້ອງຕ້າໂອນເຂົ້າມາພີ້ອີກເທື່ອໜຶ່ງ ສອງຝັ່ງ. ອີ່ຫຍັງເກາະ? ໂອ້ ບໍ່ຕ້ອງມາໃຈໃຫຍ່ກັບເຮົາດອກ ບໍ່ ຫື ບໍ່ຕ້ອງເວົ້າ ບໍ່ຕ້ອງເວົ້າດອກ. ໂອ້ ມັນເປັນນ້ຳໃຈຂອງນ້ອງ. ບໍ່ນະ ບໍ່ເອົານະ. ພໍມີເງິນແດ່ໜ້ອຍໜຶ່ງ ຢາກໃຫ້ຜູ້ນັ້ນໃຫ້ຜູ້ນີ້ ເກັບໄວ້ຫັ້ນ ໃສ່ກະເປົາຫັ້ນໄວ້. ໂອ້ ບໍ່ໃຫ້ລຸງໃສ່ນ້ຳມັນ. ບໍ່ ບໍ່ເປັນຫຍັງ ໂຕເອົາໄວ້ຊື້ອັນວ່າອັນເຄ້ກໃຫ້ນ້ອງຈັນເດີ. ດຽວອ້າຍຊິຊ່ອຍດອກເຄ້ກນະ. ໄດ້ເວົ້າໃຫ້ອີ່ຫຼ້າເພິ່ນແຫຼະ ດຽວຊິນ້ອຍໃຈ. ມື້ເຊົ້ານີ້ໄຫ້ຕາຕູບຕາໂປຢູ່ ຍັງບໍ່ເຊົາຕາຕູບຢູ່ເດ້ຫັ້ນນະ. ເຮົາຮູ້ສຶກນ້ອຍໃຈຈັ່ງໃດບໍ່ຮູ້ມື້ນີ້. ນ້ອຍໃຈ ບໍ່ຮູ້ ຄືເຈົ້າສັ່ງເຮົານີ້ແໝ ແບບວ່າຄືແບບ ບໍ່ໄດ້ສັ່ງບໍ່? ຊິສັ່ງເຮົາແບບ ຢ້ານວ່າຄຸຍກັບຜູ້ບ່າວແຫຼະ ໂອ້ຍ ລຸງຊິມາເອົາເງິນໃຫ້ເຮົາ ເຮົາເມື່ອຍເດ້ ຫຍັງຊີ້ນະ. ຄ່ຳນະຍັງບໍ່ເອົາໃຫ້. ບໍ່ເຄີຍສັ່ງ. ແມ່ນບໍ່? ແມ່ນ. ເວົ້າແຕ່ປາກໄດ້ໂຕຂະໜາດ. ເອົາແທ້. ບໍ່ເລືອກເຂົ້າເປືອກເຂົ້າສານ ມັນເຮົາບອກວ່າປາກແຫວ່ງຫູຫຼັງວີກເອົາ ບໍ່ ບໍ່ເອົາ. ໂອ້ ບໍ່ ບໍ່ອີ່ຫຼີ ບໍ່ຈາກໃຈ ເຮົາບໍ່ເຄີຍສັ່ງລຸງນະ. ໂດຍ ເອົາ ມາພີ້ ຫຍັບມາ ຫຍັບມາ ຫຍັບມາ. ເອົາ ອັນນີ້ເງິນອ້າຍໃຫຍ່ໃຈດີເພິ່ນເນາະ. ໂຕຄຸຍກັນກັບເພິ່ນຢູ່ແລ້ວຫວາ? ໂດຍ ໜ້າຈະຮູ້. ຜູ້ໃຫຍ່ໃຈດີເພິ່ນທີ່ຊື້ໄກ່ມາໃຫ້ນ້ອງ. ໂດຍ ທາງທີມງານພີ່ນ້ອງເອີຍ ເອີ້ນລາວອ້າຍໄກ່ ອ້າຍໄກ່ ເພາະວ່າລາວມັກຊື້ໄກ່ໃຫ້ນ້ອງຫົວລ້ຽງ ມັກຊື້ໄກ່ໃຫ້ທາງນ້ອງພອນ. ນີ້ ອັນນີ້ເງິນ 1,200,000 ກັບ 50 ພັນນັ້ນລະເດີ. ໂດຍ ສິ່ງສຳຄັນ ໃຄ ຄັນຊິຂອບບຸນຂອບຄຸນຢູ່ນີ້ກໍໄດ້ ຄັນຊິໂທໄປຂອບບຸນຂອບຄຸນກໍແລ້ວແຕ່ເທີ ເພາະວ່າເທີຄຸຍກັນຢູ່ ບໍ່ແມ່ນບໍ່? ໂດຍ. ອ້າຍເພິ່ນຊື່ຫຍັງບໍ່? ບໍ່ ບໍ່ແທ້. ແທ້. ບໍ່ແມ່ນຜູ້ບ່າວແມ່ນບໍ່? ບໍ່. ບໍ່ແມ່ນເນາະ. ບໍ່. ອ້າຍເພິ່ນຮູ້ສຶກເຮົາບໍ່ມີເງິນໃຊ້ ແມ່ນ ແຕ່ເພິ່ນກໍຢາກຊົດຢາກຊ່ອຍເນາະ. ແມ່ນ. ສົມມຸດວ່າອ້າຍລາວຈີບນີ້ຊິໂອເຄບໍ່ເຮີ້ຍ? ເອົາຖາມ. ຍັງບໍ່ຮູ້. ຮະ? ຍັງບໍ່ຮູ້. ຍັງບໍ່ຮູ້ເນາະ. ໂດຍ. ຍັງບໍ່ພ້ອມ. ຍັງ ເພາະວ່າຍັງບໍ່ໄດ້. ຍັງບໍ່ພ້ອມນະ. ເອົາ ຈີບຊື່ໆ ເຂົາບໍ່ໄດ້ມາຂໍໂຕ. ຍັງບໍ່ຮູ້. ໂອເຄ ເວົ້າຫຍອກຊື່ ອ້າຍເພິ່ນກະ ໜຶ່ງມາກະຄືອ້າຍລາວກະຊົດຊ່ອຍມາຫຼາຍເທື່ອຫຼາຍທີແລ້ວແຫຼະພີ່ນ້ອງເນາະ. ຫຼາຍຜູ້ຫຼາຍຄົນທີ່ອ້າຍເພິ່ນຊ່ອຍກະຖືວ່ານ້ຳຈິດນ້ຳໃຈກະດີເນາະ. ມີແຕ່ວ່າໃຫ້ນ້ອງຫົວຂອບບຸນຂອບຄຸນທາງອ້າຍເພິ່ນເນາະ ອີ່ຫຼ້າເນາະ. ຂໍຂອບໃຈທາງອ້າຍຜູ້ໃຫຍ່ໃຈດີຢູ່ທາງຝັ່ງໄທທີ່ຝາກເງິນມາໃຫ້ນ້ອງໃຊ້. ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີອ້າຍເດີ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ບໍ່ວ່າອ້າຍຈະໄປໃສມາໃສ ກໍຂໍໃຫ້ອ້າຍຕະຫຼອດປອດໄພເດີ. ສາທຸ. ໂດຍ ສາທຸ. ແລ້ວຂອບໃຈນ້ອງນຳເນາະ. ຕະຫຼົກ ຕະຫຼົກແດ່ເດີພີ່ນ້ອງເດີ. ເສົ້າ ລຸງກໍຄິດຢູ່ຕອນແລກວ່າຊິພຸ້ນແຫຼະ ວ່າຊິຄ່ຳໆ ເສົ້າແຮງອີ່ຫຼີເນາະ. ໂອ້ຍເນາະ ໂອ້ຍ ຈັ່ງພໍເພິ່ນຮູ້ຮຽບຮ້ອຍ ລຸງວ່າຊິເອົາໄວ້ຕອນແລງໆພຸ້ນແຫຼະວ່າ ຮູ້ຮຽບຮ້ອຍແລ້ວເນາະ ກໍບໍ່ຮູ້ແລ້ວວ່າເພິ່ນຄຸຍກັນ. ລຸງໃສ່ນ້ຳມັນ ບໍ່ ບໍ່ເປັນຫຍັງ ລຸງມີຢູ່ ພໍໄດ້ໃສ່ຢູ່. ມັນເປັນນ້ຳໃຈຂອງ ບໍ່ກ່ຽວ ບໍ່ກ່ຽວ ເຮົາເຫັນໂຕບໍ່ມີມື້ນັ້ນ ເຮົາຮູ້ສຶກ ໂອ້ ຕາຍລະ ໃຈຂາດແນ່ໆເລີຍເຮົາວ່າ. ອີ່ຫຼີ ຄັນເຮົາມີເງິນເຮົາກໍຊິຈົກໃຫ້ຊະດອກມື້ນັ້ນນະ. ເຮົາໃຫ້ໂຕເຂົາ ໂຕກໍບໍ່ເອົາມື້ນັ້ນກໍໄດ້. ໂດຍ ເອົາ ໂອເຄເນາະພີ່ນ້ອງ ຈັ່ງໃດກໍ ຈັກນາທີໄດ້ລະ? 20. 20 ແລ້ວເນາະ. ໂດຍ. ເອົາ ພໍດີພໍງາມແລ້ວ ນ້ອງໆເພິ່ນຄືໄຟໄໝ້ໃຈນີ້ ຕອນນີ້ຢາກໄປເນາະ. ເອົາ ແນວໃດກໍກາບຂອບບຸນຂອບຄຸນຫຼາຍໆເດີອ້າຍເດີ ທີ່ມີນ້ຳຈິດນ້ຳໃຈ ສົ່ງເງິນສົ່ງທອງມາໃຫ້ທາງລຸງ ເປັນສະພານບຸນໃຫ້ທາງອ້າຍ ມອບເງິນໃຫ້ທາງນ້ອງຫົວເນາະ. ຂໍໃຫ້ອ້າຍຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເດີ. ປີໃໝ່ນີ້ກໍຂໍໃຫ້ລ່ຳໃຫ້ລວຍ ຢ່າເຈັບຢ່າຈົນ ເຮັງໆ ປັງໆ. ໄປແລ້ວພີ່ນ້ອງ ເອົາ ສະບາຍດີເດີພີ່ນ້ອງເດີ. ໂດຍ.